ໄປເບິ່ງວ່າພານຮຽງກັບທີມງານເພິ່ນໝານຫຍັງເດເນາະ. ເພິ່ນວ່າໝານໃຫຍ່ນະມື້ນີ້ ຂອງແທ້ເພິ່ນວ່າ. ໄປເບິ່ງນຳກັນ. ຮອດບ້ານພານຮຽງແລ້ວທຸກຄົນ ແຕ່ວ່າຍັງທັນຮອດເຮືອນເພິ່ນເນາະ ປະມານ 10 ນາທີແລ້ວ ຄືຊິຮອດເຮືອນເພິ່ນ. ໄປເບິ່ງເພິ່ນຊິໝານຫຍັງນີ້. ແມ່ນໃດທີ່ເປັນນຳເຮົາກິນນັ້ນນະ. ບັກຫັດກໍມີອ່ະ. ນ້ອງເພິ່ນເປັນຫຍັງ ຮະ? ເຮົາເຄືອໄດ້ອ້າຍມັນວ່າ ເມຍນ້ອງຄືກັນມັນວ່າ. ມັນຍັງຫຍາບນິດໜຶ່ງເນາະ ແກ່ໜ້ອຍໜຶ່ງ. ແມ່ນ ຮອດແລ້ວ ແມ່ນບໍ່? ບ້ານນ້ອຍ. ເມື່ອຕະກີ້ນັ້ນແຫຼະ. ເດີນທາງມາຊິຮອດແລ້ວທຸກຄົນ ອີກປະມານ 20 ນາທີກໍຊິຮອດແລ້ວ. ຈາກນັ້ນແມ່ນພານຮຽງເພິ່ນລົງມາເນາະ ໄປຈັກທີ່ກັບທີມງານ ກໍຊິປະມານ 5 ໂມງເຄິ່ງນີ້ແຫຼະ ຊິຮອດເຮືອນ. ຊື້ນ້ຳກ້ອນໄປຕ້ອນເພິ່ນ. ມາຮອດເຮືອນນາຍພານພຸ້ນເລີຍ. ນີ້ກໍພານມື້ໜຶ່ງໄດ໋ນີ້ ກໍໄດ້ ມື້ໜຶ່ງສອງມື້ຕິ ເອີ້ນວ່າສີ່ມື້ລະດັບໜຶ່ງ ແຕ່ວ່າສອງມື້ແລ້ວເພິ່ນຈັດ. ໄປໆ ຂຶ້ນເທິງ ຂຶ້ນເທິງ ໄປ. ໂອ້ ມີແຕ່ພານຂອງແທ້ ມາດິ. ໂອ້ຍ ຈັ່ງໃດ ຄືວ່າມືເຢັນມືຢາງ ໜາວແອ ໜາວແອ. ສະບາຍດີ. ຫຍັງລະນີ້ຮະ? ໂອ້ ຂອງແທ້ ຂອງແທ້ ຂອງແທ້. ລົງມາລະ ໂຄໂລວາເຈຍ.